ເມືອງໄຊບູລີສຸມໃສ່ການຜະລິດເຂົ້າ ແລະ ປູກພືດລະດູແລ້ງເປັນສິນຄ້າສົ່ງອອກ. ເພື່ອພັດທະນາພື້ນຖານໂຄງລ່າງກະສິກຳ, ສ້າງຄວາມເຂັ້ມແຂງໃຫ້ກຸ່ມຜູ້ນຳໃຊ້ນ້ຳ ໃນການຍົກສະມັດຕະພາບຜົນຜະລິດກະສິກຳ ແລະ ຍົກສູງຊີວິດການເປັນຢູ່ຂອງປະຊາຊົນໃຫ້ດີຂຶ້ນກວ່າເກົ່າ. ໂຄງການຊົນລະປະທານຂຸນເຊ ເມືອງໄຊບູລີ ແຂວງສະຫວັນນະເຂດ ເປັນໜຶ່ງໃນໂຄງການຍ່ອຍທີ່ໄດ້ຮັບການສະໜັບສະໜູນຈາກໂຄງການພັດທະນາໂຄງລ່າງພື້ນຖານກະສິກຳ ຕາມແລວເສດຖະກິດຕາເວັນອອກຕາເວັນຕົກ ຫຼື ພກກ ທີ່ຂຶ້ນກັບກົມຊົນລະປະທານ ກະຊວງກະສິກຳ ແລະ ປ່າໄມ້ ໃນການຈັດຕັ້ງປະຕິບັດກິດຈະກຳການຜະລິດເຂົ້າ ແລະ ປູກພືດລະດູແລ້ງເປັນສິນຄ້າດ້ວຍລະບົບຊົນລະປະທານ, ເຊິ່ງໂຄງການດັ່ງກ່າວກວມເອົາສີ່ບ້ານຄື ບ້ານບຶງເຊ, ບ້ານຫາດຊາຍສູງ, ບ້ານຕົ້ນເຮ ແລະ ບ້ານເບີຍ, ມີຄອບຄົວທີ່ໄດ້ຮັບຜົນປະໂຫຍດ 316 ຄອບຄົວ, ມີເນື້ອທີ່ 420 ເຮັກຕາ. ເມືອງໄຊບູລີຂອງພວກເຮົານີ້ແມ່ນມີທັງໝົດ 12 ບ້ານເນາະ ແລະ ຄັນຊັ້ນແລ້ວ ເນື້ອທີ່ການຜະລິດເຂົ້າພາຍໃນເມືອງຂອງພວກເຮົານີ້ມີຢູ່ 15,500 ເຮັກຕາເນາະ, ເນື້ອທີ່ນາແຊງທັງໝົດແມ່ນມີ 8,000 ເຮັກຕາເນາະ, ສະມັດຕະພາບນາປີແມ່ນ 3.6 ໂຕນຕໍ່ເຮັກຕາເນາະ, ສະມັດຕະພາບນາແຊງເນາະ ຢູ່ໃນເມືອງຂອງພວກເຮົານີ້ແມ່ນ 4.2 ໂຕນຕໍ່ເຮັກຕາເນາະ. ນອກຈາກປູກເຂົ້າແລ້ວນີ້ເນາະ ຢູ່ໃນເມືອງຂອງພວກເຮົານີ້ເນາະ ກະຍັງເປັນພືດທີ່ພົ້ນເດັ່ນ ຫຼືວ່າເປັນທ່າແຮງ ເປັນພືດຜະລິດເປັນສິນຄ້າເນາະ, ນອກຈາກເຂົ້າແລ້ວກະຍັງມີມັນຕົ້ນເນາະ, ອ້ອຍເນາະ, ຖືວ່າອ້ອຍພາຍໃນເມືອງຂອງພວກເຮົານີ້ ລວມເຖິງຂອງບໍລິສັດປູກເນາະ ແລ້ວກະລວມເຖິງຂອງປະຊາຊົນປູກໃນຮູບແບບ 2+3 ນີ້ ທັງໝົດນີ້ແມ່ນ 13,000 ເຮັກຕາເນາະ ແລະ ຄັນຊັ້ນ ແລະ ຂອງປະຊາຊົນໃນຮູບແບບ 2+3 ນີ້ແມ່ນ 7,000 ກວ່າເຮັກຕາ ແລ້ວກະໃນຮູບແບບຂອງບໍລິສັດສຳປະທານນີ້ແມ່ນ 6,000 ກວ່າເຮັກຕາເນາະ. ນອກຈາກອ້ອຍແລ້ວ ພວກເຮົາກໍຍັງມີທ່າແຮງການປູກຢາງພາລາພາຍໃນເມືອງພວກເຮົານີ້ເນາະ, ຖືວ່າເນື້ອທີ່ປູກຢາງພາລາໃນເມືອງຂອງພວກເຮົານີ້ແມ່ນ 4,000 ກວ່າເຮັກຕາເນາະ. ອັນນັ້ນສະມັດຕະພາບຖືວ່າ 665 ກິໂລຕໍ່ເຮັກຕາຕໍ່ເດືອນເຂົ້າຂີດເນາະ. ຖືວ່າໃນພື້ນທີ່ຊົນລະປະທານຂອງເມືອງພວກເຮົານີ້ເນາະ ກໍໄດ້ມີບັນດາໂຄງການຕ່າງໆເນາະ ທີ່ເຂົ້າມາສະໜັບສະໜູນ ຫຼືວ່າສົ່ງເສີມເນາະ ແລະກະສ້ອມແປງບັນດາຫົວງານລະບົບຊົນລະປະທານຕ່າງໆນີ້ເນາະ, ໂດຍສະເພາະນີ້ແມ່ນໂຄງການພັດທະນາພື້ນຖານກະສິກຳຕາມແລວເສດຖະກິດຕາເວັນອອກຕາເວັນຕົກເນາະ, ອັນນີ້ແມ່ນໂຄງການໜຶ່ງເນາະ ທີ່ວ່າໄດ້ເຂົ້າມາສະໜັບສະໜູນເນາະ. ໄລຍະຜ່ານມາ, ການຜະລິດເຂົ້າເປັນສິນຄ້າຂອງປະຊາຊົນໃນເຂດດັ່ງກ່າວ ແມ່ນມີຄວາມຫຍຸ້ງຍາກ ເນື່ອງຈາກການສະໜອງນ້ຳໃຫ້ການຜະລິດແມ່ນນຳໃຊ້ຄອງຊົນລະປະທານຄອງດິນ. ການສະໜອງນ້ຳບໍ່ພຽງພໍຕາມຄວາມຕ້ອງການ, ຫຼາຍພື້ນທີ່ປູກເຂົ້າໄດ້ລະດູດຽວ, ອາໄສນ້ຳຝົນ ແລະ ປູກພືດລຽບຕາມແຄມແມ່ນ້ຳເຊ ໃນເນື້ອທີ່ 100 ກວ່າເຮັກຕາ, ເຮັດໃຫ້ຜົນຜະລິດທີ່ໄດ້ຮັບພຽງແຕ່ກຸ້ມກິນພາຍໃນຄອບຄົວ, ແຕ່ບໍ່ສາມາດຂາຍອອກເປັນສິນຄ້າໄດ້. ພາຍຫຼັງໂຄງການພັດທະນາໂຄງລ່າງພື້ນຖານກະສິກຳຕາມແລວເສດຖະກິດຕາເວັນອອກຕາເວັນຕົກ ຫຼື ພກກ ເຂົ້າມາ, ພື້ນທີ່ທຳການຜະລິດໄດ້ຮັບການຂະຫຍາຍອອກສາມເທົ່າຕົວ, ມີເນື້ອທີ່ການຜະລິດປະມານ 420 ເຮັກຕາ. ເນື່ອງຈາກໄດ້ຮັບຄອງຊົນລະປະທານທີ່ໄດ້ຮັບມາດຕະຖານ, ມີເສັ້ນທາງໄປມາສະດວກໃນເຂດພື້ນທີ່ທຳການຜະລິດ, ປະຊາຊົນໄດ້ປູກເຂົ້ານາປີ, ນາແຊງ ແລະ ປູກພືດລະດູແລ້ງຫຼາຍຢ່າງເຊັ່ນ ສາລີ, ໝາກແຕງ, ໝາກເຜັດ, ຖົ່ວດິນ ແລະ ພືດຜັກອື່ນໆ. ສະມັດຕະພາບການຜະລິດເຂົ້າ ແລະ ພືດຜັກຕ່າງໆ ກໍມີຜົນຜະລິດທີ່ດີຂຶ້ນ, ເຫຼືອກິນ, ສ້າງເປັນເສດຖະກິດຄອບຄົວ. ຜ່ານມາກະຄອບຄົວຂອງຂ້າພະເຈົ້າກະຖືວ່າກະບໍ່ໄດ້ອຸດົມສົມບູນຄືປັດຈຸບັນນີ້ເນາະ, ແຕ່ວ່າຫຼັງຈາກໂຄງການໂຕນີ້ເຂົ້າມາ ກໍຖືວ່າເຮັດໃຫ້ຊີວິດການເປັນຢູ່ກໍວ່າດີຂຶ້ນເນາະ, ເພາະວ່າປະຊາຊົນ ເວົ້າລວມກັບປະຊາຊົນຊາວບ້ານບຶງເຊຂອງເຮົາ ແລະ ຊີວິດກໍດີຂຶ້ນ ເພາະວ່າໄດ້ເຮັດນາສອງລະດູເນາະ. ແຕ່ກີ້ເຮົາກໍຈະເຮັດເປັນລະດູດຽວ ຫຼືວ່າການອຸດົມສົມບູນ ຫຼືວ່າຊີວິດການເປັນຢູ່ກໍບໍ່ພຽງພໍຄືດຽວນີ້ເນາະ. ແຕ່ວ່າດຽວນີ້ໄດ້ເຮັດນາ ຖືວ່າປີໜຶ່ງກໍສອງລະດູ ຖືວ່າຊີວິດການເປັນຢູ່ກໍດີຂຶ້ນເນາະ, ຖືວ່າດີຫຼາຍຫັ້ນແຫຼະເນາະ, ດີຫຼາຍ. ໂອ້ ຖືວ່າ ກຸ້ມກິນນີ້ຖືວ່າກຸ້ມຢູ່ແລ້ວເນາະ ແຕ່ວ່າກໍເປັນສິນຄ້າແຫຼະ ທ້ອງຕະຫຼາດເນາະ ເພາະວ່າຄ່າໂຄງການຕົວນີ້ເຂົ້າມາກໍຖືວ່າເຫຼືອຢູ່ເຫຼືອກິນເນາະ ແຕ່ວ່ານາແຊງຖືວ່າສົ່ງອອກຂາຍໂດຍສະເພາະເລີຍ. ໂອ້ ປີໜຶ່ງກໍລາຍຮັບກໍຖືວ່າບໍ່ຕ່ຳກວ່າ 20 ຫຼືວ່າ 30 ລ້ານເນາະຕໍ່ປີ ເພາະວ່າເຮັດນາສອງລະດູເດ້. ສຸດທ້າຍນີ້ກໍບໍ່ມີຫຍັງເນາະ ເພາະວ່າຕາງໜ້າໃຫ້ທາງອຳນາດການປົກຄອງເນາະ ແລ້ວກໍກຸ່ມເນາະ ທີ່ວ່າເພິ່ນໄດ້ມີໂຄງການນີ້ເຂົ້າມາຊ່ວຍ ກໍຄົງບໍ່ຂອບໃຈຫຼາຍໆ ແລະເຮັດໃຫ້ຊີວິດການເປັນຢູ່ປ່ຽນໄປເນາະ. ຫຼັງຈາກເຮົາບໍ່ໄດ້ມີລົດຕອກໆໄຖນາໄຖຫຍັງກໍປ່ຽນໄປເນາະ ບໍ່ມີລົດຂີ່ກໍໄດ້ຂີ່ນັ້ນແຫຼະ ວ່າຊັ້ນໄປເນາະ ເວົ້າແບບນັ້ນເລີຍເນາະ ກໍຕ່າງຫຼາຍຫັ້ນແຫຼະ ຖືວ່າຕ່າງກວ່າແຕ່ກີ້ຫຼາຍ. ກໍຂອບອົກຂອບໃຈທາງໂຄງການເພິ່ນຫຼາຍໆເນາະ ທີ່ວ່າໄດ້ຍື່ນມືເຂົ້າມາຊ່ວຍເນາະ ວ່າເຮັດໃຫ້ຊີວິດການເປັນຢູ່ຂອງພໍ່ແມ່ປະຊາຊົນດີຂຶ້ນ. ເຈົ້າ ເຈົ້າ ສະບາຍດີ. ນ້ອງຊື່ແສງອະລຸນ ສົມນິມານ ຢູ່ບ້ານບຶງເຊ ເມືອງໄຊບູລີ ແຂວງສະຫວັນນະເຂດ. ຄອບຄົວເຮົາເຮັດການຜະລິດ ປູກສາລີ ໝາກແຕງ ເປັນຜັກຕະຫຼອດປີ ແຕ່ລະເນື້ອທີ່ປະມານ 5,000 ຕາແມັດ. ຢູ່ໃນເນື້ອທີ່ 5,000 ຕາແມັດນີ້ ຈະມີສວນທັງໝົດ ເນື້ອທີ່ນີ້ບໍ່ມີເລີຍ ມີຢູ່ບ່ອນອື່ນຈັ່ງຊີ້ນະ. ໂດຍສະເພາະການປູກນີ້ ປູກພືດເປັນຫຼັກກວ່າໝູ່ ຄືປູກສາລີ, ໝາກແຕງ ແລະກະຜັກ. ໝາກແຕງນີ້ປູກໄດ້ຕະຫຼອດປີເດ້ ຍາມຝົນຍາມແລ້ງປູກໄດ້. ສ່ວນຍາມແລ້ງເຮົາຈະໃຊ້ນ້ຳຊົນລະປະທານ ແລະຍາມຝົນເຮົາຈຶ່ງໃຊ້ນ້ຳອັນນັ້ນ ນ້ຳຝົນ ຫຼືວ່ານ້ຳມັນມີສ້າງບາດານ. ລາຍຮັບແຕ່ລະອັນຫັ້ນນະ ສົມມຸດໝາກແຕງນີ້ ລົງງວດໜຶ່ງນີ້ ໝາກແຕງປອງໜຶ່ງນະ ປະມານ 7-8 ລ້ານນີ້ໄດ້ແຫຼະ. ແລະໝາກສາລີນີ້ ມັນມີເປັນລຸ້ນເປັນລຸ້ນເນາະ ປະມານສາມສີ່ລຸ້ນ ປະມານມົງ 10 ປາຍລ້ານໄດ້ຢູ່. ປູກສາລີນີ້ໃຊ້ເວລາ 75 ວັນໄດ້ເກັບ. ສ່ວນໝາກແຕງລະໃຊ້ເວລາ 35 ວັນຫາ 40 ວັນໄດ້ເກັບ. ປູກສະຫຼັບກັນໄປເລີຍ ເພາະວ່າໝາກສາລີນີ້ເຮົາປູກໄລຍະກັນ ຫ່າງກັນປະມານ 20-30 ວັນນີ້ແຫຼະ ແລ້ວກະປູກຕົ້ນໄມ້ໄປເລື້ອຍໆ. ໝາກແຕງກະປູກເປັນໄລຍະຄືກັນ. ຕໍ່ໜ້າໄປແຫຼະ ຈະສືບຕໍ່ທຳການຜະລິດ ເພື່ອໃຫ້ເສດຖະກິດຄອບຄົວດີຂຶ້ນ. ເຈົ້າ ຂອບໃຈທາງໂຄງການທີ່ມາເຮັດຄອງຊົນລະປະທານ ທີ່ໄດ້ຮັບຜົນດີ. ເຮົາມີນ້ຳໃຊ້ ຂໍຂອບໃຈ. ພາຍຫຼັງໂຄງການເຂົ້າມາ ເຮັດໃຫ້ຊີວິດການເປັນຢູ່ຂອງປະຊາຊົນໃນເຂດດັ່ງກ່າວແມ່ນມີບາດກ້າວໃໝ່. ປະຊາຊົນສາມາດມີລາຍຮັບຈາກການຂາຍເຂົ້ານາປີ ນາແຊງ ແລະ ຈາກການປູກພືດລະດູແລ້ງ. ຫຼາຍຄອບຄົວມີລາຍຮັບທີ່ໝັ້ນຄົງ, ຫຼຸດພົ້ນອອກຈາກຄວາມທຸກຍາກເທື່ອລະກ້າວ, ທັງປະກອບສ່ວນໃນວຽກງານຄ້ຳປະກັນສະບຽງອາຫານ ແລະ ການພັດທະນາເສດຖະກິດສັງຄົມຂອງຊາດ.